ວັນພະຫັດ ເດືອນ 1 ວັນທີ 1 ເດືອນ 1 2026. ແລະ ໄພ້ຫ້າຖ້ວຍ. ຄັນຖ້າແປຄວາມໝາຍດີກໍຊົງຊິແມ່ນຄວາມທຸກຄວາມເສົ້າໂສກຜ່ານໄປແລ້ວ, ສິ່ງດີໆກຳລັງໄຫຼເຂົ້າມາຫາ. ອາດຈະແມ່ນເລື່ອງເງິນ, ໂຊກລາບທາງການເງິນ, ບັນຫາຕ່າງໆທີ່ມັນເຄີຍເກີດຂຶ້ນ ມັນຜ່ານໄປແລ້ວ. ອາດຈະໄດ້ໂປຣເຈັກໃໝ່, ວຽກງານໃໝ່ໆ, ວຽກງານທີ່ມັນໃຫຍ່, ວຽກທີ່ມັນໝັ້ນຄົງ. ມີໂອກາດເດີນທາງໄກ, ໂອກາດເດີນທາງໄກ, ການເດີນທາງ, ການຖອຍໜີຈາກເລື່ອງລາວບັນຫາຕ່າງໆ ຫຼື ຈາກຄວາມຮັກ, ຄວາມສຳພັນເກົ່າໆທີ່ມັນຕ້ອງຜ່ານໄປ. ແລ້ວກະຈະພົບເຈີກັບເລື່ອງລາວໃໝ່ໆ, ຄວາມທ້າທາຍໃໝ່ໆ, ສິ່ງດີໆກໍໄດ້, ຄວາມທ້າທາຍ, ຄວາມທ້າທາຍ, ເລື່ອງລາວທີ່ຈະເກີດຂຶ້ນ, ການສະເຫຼີມສະຫຼອງ, ບຸກຄົນທີສາມໃຫ້ໂຊກລາບ, ມີຄົນຍື່ນມືຊ່ວຍເຫຼືອ, ສິ່ງດີໆ, ໂຊກລາບກ້ອນໃຫຍ່ຈາກໃຫຍ່, ຄວາມສະໜຸກ, King of Cup ລາຊາຖືຖ້ວຍ, ຜູ້ໃຫ້ໂຊກໃຫຍ່, ຈະມີໂຊກໃຫຍ່. ໂອ້ ເປັນປີແຫ່ງເງິນກ້ອນໃຫຍ່, ຄວາມປາດຖະໜາ, ຄວາມໝັ້ນຄົງ, ຄວາມປອດໄພ. ສິ່ງທີ່ເຫັນ ໄດ້ຮັບຂ່າວດີຈາກຄົນອາຍຸນ້ອຍກ່ອນ. ນະ ເລກ 3 ເວີຍ, ມີເລກ 3 ເຂົ້າມາກ່ຽວຂ້ອງ. ເລື່ອງແຫ່ງຄວາມໂຊກດີ, ໄພ້ແຫ່ງການ ໂອ້ ຖືວ່າມີເລື່ອງລາວດີໆເກີດຂຶ້ນ.